ແລ້ວ ຫົວຊິອອກມາແລ້ວ ຂີ້ສົບມັນອອກມາແລ້ວຈັ່ງອອກ. ລູກທີສອງທີສາມນີ້ ສາມໂຕແລ້ວ ນັ້ນແຫຼະລູກມັນ ລູກມັນໂຕທີ່ສາມ ວ່າມັນໂຕຈອມເລີຍ. ເອີ ບໍ່ໄດ້ອອກຍາກເດ້ ແຕ່ເກົ່າ ທີລະລູກເດ້ນີ້. ຢ່າມາເບິ່ງບໍ່ ເບິ່ງໄດ້ບໍ່? ໃຫ້ຂໍໃຫ້ອີອັນນັ້ນອອກໄປບ້ານ. ຖ້າຫົວມັນອອກມານີ້ ອອກ ງົວມັນອອກ ໂອ້ຍ ງົວມັນອອກ. ໂອ້. ງຽບໄດ້ບໍ່? ເອົາແມ່ລູກ ຈຳປາທອງ. ເອົາຕາມເສີຍມັນ ຂໍອີກຈຳປາ ອີກແລ້ວ ເອົາມານີ້ ນີ້ເວົ້າ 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 ນີ້ເວົ້າ. ສາມໂຕແລ້ວ. ເອີ ເຫັນແລ້ວ ເຫັນແລ້ວ. ເອີ ໄປແລ້ວ ໄປແລ້ວ. ເອົາມາແລ້ວ ເອົາມາແລ້ວ ສອງເບິ່ງກ່ອນ. ໂອ້ຍ ກະຕຸກສະບາຍເດ້ ອອກບາດ ອອກແລ້ວບາດ ອອກແລ້ວບາດ ເລີ່ມເມື່ອຍແລ້ວ. ຄົງໂຄກນ້ຳແຕກເຫິງໂພດ. ແປະເລີຍ ຈົບ ໄປຂໍນ້ຳແລ້ວ. ໜຶ່ງເຂົາມາຖ່າຍ ໄປຂໍ ເອີ ເຫັນໃນຫັ້ນ ເຫັນບໍ່? ໂອ້ຍ. ວ້າຍ ໄມ່ໃຊ່ຕາຍລະກູເອງ. ເອົາ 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 ຕຳໄມ້ຊະລະເນາະ. ຕຳ ຫາງມັນ ຫາງມັນຂັງໄວ້ໃຫ້ດູ. ອອກນີ້ແຫຼະລູກ ອອກນີ້ແຫຼະ ເປັນຫຍ້ານະ. ຫົວມັນບິດ ຫົວມັນ ຫົວມັນຂາວ ຫົວມັນຂາວ ຮູດັງມັນ. ເອີ ມັນແນມເບິ່ງເຈົ້ານະລູກເອີຍ ຢ່ານະ ດຽວນີ້. ເບັງ ເບັງ ເຫຼືອງ ເບັງ. ຈຳປາທອງ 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 ເບັງ ຈຳປາທອງ ເບັງ ຈຳປາທອງ ເບັງ. ຢ່າທຳແຮງເດີ ເຈົ້າທີ່ເຈົ້າທາງ ເຈົ້າຄອກເຈົ້າແຫຼງ ເບິ່ງແຍງມາເດີ. ເອົາ ນີ້ອອກມາເດີ ເດີ ເບັງ ເບັງ ເບັງ. ບໍ່ໄດ້ເຄີຍເປັນໃນນີ້ຈັກເທື່ອເດ້. ຢ່າເບັງອອກລູກ ແຮງລູກຫຼານ. ອອກຍາກແທ້ລູກ ແຕ່ເກົ່າບໍ່ໄດ້ອອກຍາກໃດ ແຕ່ລະອອກ ເອີ ເອົາ ນ້ຳມັນອອກຊ້າ ອອກກ່ອນນະ ນີ້ ເສັ້ນລີ້ນລາກແລ້ວຫັ້ນ. ໂອ້ຍ ຕາຍແລ້ວງົວກູ ເສັ້ນລີ້ນລາກແລ້ວຫັ້ນ ງົວນ້ອຍຫັ້ນ. ຕາຍ ເອີ ຕາຍແລ້ວ. ເຄີຍອອກຍາກປານນີ້ຈັກເທື່ອນະ. ອອກຊະລູກ ອອກຊະ ລີ້ນຈົນລາກລີ້ນແລ້ວນະລູກຫັ້ນນະ. ທີ່ບໍ່ໂບນະ ໂຕນະ ເອີ ເຊປາຄໍໃຫຍ່ແຮງມັກ. ໂອ້ ຫົວອອກແລ້ວ ຫົວອອກແລ້ວ. ຈັກໜ້ອຍ ຈັກໜ້ອຍ ເຊປາຄໍໃຫຍ່. ເອົາລູກ ຂູດ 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 ຂູດ. ລາກລີ້ນເປັນລາກນະ ລີ້ນເປັນລາກ. ໂອ້ຍ ເຈົ້າພວກເຈົ້າເລີຍແຮງເດີ. ເຄີຍອອກຍາກຈັກເທື່ອນະລູກເອີຍ. ເບັງລູກຫຼານ ເບັງລູກ ທຳແມ່ ເບັງລູກ ເບັງ. ຊິມາບໍ່? ເບັງລູກ ເບັງ ເບັງລູກຫຼານ. ໂອ້ຍ. ໃຫ້ເບັງແລ້ວ ເບັງແລ້ວ ເບັງແລ້ວ. ເບັງລູກ ເບັງ ເບັງລະ. ນັ້ນເດ້ ຢູ່ນຳປ່າເລີຍ. ໂອ້ເນາະ. ບໍ່ກໍໄດ້. ເຄີຍອອກຍາກຈັກເທື່ອປານນີ້ ລີ້ນເຈັດລາກເລີຍຫັ້ນ ລູກມັນຫັ້ນ. ນັ້ນຕິ ອອກແລ້ວລູກມັນຫັ້ນ. ບໍ່ແມ່ນ ຄົນເບິ່ງຫຼາຍ. ນັ້ນແຫຼະ ຍັງວ່າຄົນເບິ່ງຫຼາຍ ໝໍນີ້ກໍມາຖ່າຍຮູບຢູ່. ເບັງແລ້ວ ເບັງແລ້ວ ເບັງແລ້ວ. ຢ່າທ້ວງນະ ສຸປາກ ສຸປາກ. ເດ້ ຫາມາແພງ ລູກຫຼ້າ ແພງ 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 ແພງ. ເອົາ ອອກຈົບອອກງາມອີ່ຫຼ້າຄຳແພງ. ລູກກໍບໍ່ໄດ້ເຫັນເໜັງ. ເອົາເບັງລູກ ເບັງ ເບັງ ອອກ ອອກ ອອກແຂ້ງ ອອກ ບາດນີ້ໝົດລູກ. ໄວລູກຫຼ້າ ຈຳປາເອີຍ ຫັ້ນນະ ນ້ຳມັນອັນນັ້ນ. ບໍ່ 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 ອອກລູກອອກ. ໂອ້ຍ ພໍ່ຢູ່ແລ້ວດຶງອອກເລີຍນີ້. ດຽວກໍໃຫ້ໄອ້ຈີນີ້ມາດຶງນະ. ເມືອພໍ່ເພິ່ນບໍ່? ຈີເອີຍ ມຶງກະນີ້ເນາະ ມາຊ່ອຍກັນຈີ ມາເບິ່ງມາດູນີ້ ມັນອອກຍາກ. ເບັງລູກ ເບັງລູກ. ໄປເຈົ້າຫ້ອງ. ບໍ່ ມີແຕ່ລູກຢູ່ເມືອ. ເອີ ເຈົ້າຊິເມືອບໍ່? ເພິ່ນຖາມເຈົ້າເດ້. ເບັງລູກ ເບັງອີ່ຫຼ້າ ເບັງລູກ ເບັງ ເບັງລູກ. ເພິ່ນໄປບອກເພິ່ນບໍ່ເມືອວ່າຊີ້ ບໍ່ເມືອບໍ່? ໄປບອກເອົາໃຫ້ເອົາ ມາເບິ່ງລູກ ຈັບແດ່ລູກ ຈັບຊ່ອຍແດ່ລູກ. ເຮັດແບບອີ່ພໍ່ເຮັດນະ ມັນບໍ່ຢາກອອກຍາກ ຄ່ອຍຈັບລູກ ຢ້ານລູກມັນໃຈຂາດ. ມັນເບັງຍາກໆຫັ້ນ. ຈົມ ຈົມ ເອີ ລູກ ລູກ ຊ່ອຍ ຊ່ອຍ. ອັນນີ້ດັອກເຕີຖາວອນ ເພິ່ນເປັນທ່ານໝໍຢູ່ ຢ່າດຶງໄດ້ລູກ ພະແນກສາທາລະນະສຸກ. ຢ່າຄ່ອຍດຶງ ຢ່າດຶງ ຈີ ຢ່າດຶງ. ເພິ່ນເຄີຍ ເບັງ ເບັງ ເຄີຍເອົາແຕ່ລູກຄົນອອກ ລູກງົວນີ້ຍັງບໍ່ເຄີຍ ລອງເບິ່ງ. ນີ້ແຫຼະ ລູກຄົນ ລູກງົວເພິ່ນເອົາອອກນີ້ ໂອ້ ເພິ່ນກໍເກັ່ງອີ່ຫຼີ ເພິ່ນກໍ ປາດໂທ້ ບໍ່ຊ່ອຍມັນບໍ່ໄດ້ໃດ໋ ເອົາລູກງົວອອກໄດ້. ນີ້ ນີ້ເຫັນລູກ ໃຫ້ມັນຫົວເດ້ ກະຢ່າມັນ ຈະໃຫ້ມັນເຮັດເອງມັນດອກ ໃຫ້ມັນເຮັດເອງ ມັນເຮັດເອງມັນດອກ. ຊີວິດນະມັນຕ້ອງເພິ່ງຕົວເອງ. ບ້າ ຂີ້ດຽດ. ໂອ້ຍ ເວົ້າແນວນັ້ນ ບໍ່ແມ່ນຂີ້ດຽດ ໄອ້ໜຶ່ງເວົ້າພຸ້ນນະ ຂີ້ດຽດໄອ້ໜຶ່ງ ໜຶ່ງ ລູກມັນໃຫຍ່ ລູກມັນໃຫຍ່ໂພດ. ມັນເລຍແຫຼະ ຖືວ່າຮຽບຮ້ອຍແລ້ວ ລູກມັນຫັນໃຈແລ້ວ ຫັນໃຈແລ້ວ ດີ້ນແລ້ວ ເດ້ ປາກອ້າປາກ. ເອີ ຈົນລີ້ນອກໄດ້ກີ້ ກີ້ມັນບໍ່ເຄີຍອອກຍາກ. ຢ່າໄກ່ມັນເດີ ຢ່າໄກ່ມັນເດີ. ເຮີ້ຍ ດຶງອັນໂຕນີ້ອອກກິນ ດຶງ ອັດປາກມັນເດ້. ເຕະແມ່ ເຕະແມ່. ອີປຸ້ມປຸ້ຍແກ້ວຕານີ້ແມ່ນຄົນເດ້ ອີແກ້ວຕາບໍ? ນີ້ເດ້ ປຸ້ມປຸ້ຍ ໃຊ່ເລີຍ ອັນນີ້ປຸ້ມປຸ້ຍ ປຸ້ມປຸ້ຍ ເອົາໜີແລ້ວລູກເດີ ມຶງໄປຍັງບໍ່ລົງໄປຢູ່ໃນອີ່ພໍ່ບໍ່? ໂຕໃຫຍ່ ໂອ້ຍ 30 ນາທີລູກແມ່ນໄດ້ ໃຫຍ່ ບໍ່ໄດ້ພັນວ່າແມ່ນ. ເອົ້າ ກໍງົວມັນກໍງົວຜາເຊີງມັນ. ເອີ ສົມພໍ ງົວພັນບໍ່ແຫຼະນີ້. ເອີ ງາມອີ່ຫຼີ ນີ້ບໍ່ແມ່ນໄດ້ໂຕແມ່ບໍ່ນີ້ ຄືບໍ່ມີຄວາຍເຮີ້ຍ. ຜູ້ ອ້າຍ ລູກຜູ້ຜາ ໂຕຜູ້ມີຫຳ ສີ່ຜູ້ຜາເລີຍເນາະ. ເອີ ອໍ ອັນນັ້ນຜູ້ພໍ່ ຜູ້ຜາ. ພຸ້ນນະ ຫູກໍໃຫຍ່ເນາະ ຫູກໍຍາວ ໄດ້ຫົວພັນໝົດທຸກໂຕຫັ້ນເນາະ ໃນລຸງກໍດີ ແພງລູກແພງ ອ້າວ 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 ອັນເດ ອັນເດ ເຫັນບໍ່ ອັນ ເຫັນບໍ່ ອັນ ເຫັນບໍ່ ເຫັນບໍ່ຫັ້ນ ມັນແລ່ນໄປຫາ ເອີ ຫັ້ນ ເຫັນບໍ່ຫັ້ນ ແລ່ນມາຫາ ເຄີຍເຫັນບໍ່? ນີ້ຄືປາກົດການທາງທຳມະຊາດຂອງສັດເນາະ ເພາະວ່າເວລາອັນ ສັດລູກອ່ອນອອກມາກໍມັນຕ້ອງດີ້ນລົນດ້ວຍຕົວຂອງມັນເອງນະ. ເວົ້າງ່າຍໆ ເວົ້າຄືຄະຕິເຕືອນໃຈວ່າ ຊີວິດນະມັນຕ້ອງເພິ່ງຕົວເອງ. ຊີວິດຕ້ອງເພິ່ງຕົວເອງ ຄືແທ້ໆ. ເຫັນບໍ່ລູກ ໝູນ້ອຍ ບິດຫູອີກບໍ່? ເອີ ບິດໄວ້ ຄັນເລັ່ງບໍ່? ຄັນເລັ່ງ ບໍ່ ເຮົາບໍ່ໄດ້ບິດດຸເດ້ນີ້ ຫູບໍ່ໄດ້ຍານດອກ ປົກກະຕິແລ້ວຜູ້ໃດບິດດຸໆ ຫູມັນຍານໆຢູ່ແລ້ວ. ເບິ່ງສັດແລ້ວເນາະ ເຮົາມາຫວນຄືນເບິ່ງຊີວິດຄວາມເປັນຈິງຂອງຄົນເຮົານະ. ອັນນີ້ກໍ ຖ່າຍໄວ້ ຖ່າຍໄວ້ ຖ່າຍໄວ້.